ພີ່ນ້ອງມາ ຕິດຕໍ່ທັກທາຍສະບາຍດີ ສະບາຍດີກັນຍາມມືດຫູມືດຕາເດີພີ່ນ້ອງເດີ ຢູ່ເຮືອນທ້າວສາຍຟ້າ ຕິດຕໍ່ຫ່າງຫາຍກັນໄປຫຼາຍມື້ຫຼາຍເວັນ ເບົາລີກໍໄດ້ບໍ່ໄດ້ມາຫານ້ອງເພິ່ນ ວ່າຊິມາມື້ນັ້ນມື້ນີ້ກະຄາວຽກຄາງານພີ່ນ້ອງເອີຍ ມື້ນີ້ມີໂອກາດເນາະ ຂຶ້ນມາຊ່ວງມືດຫູມືດຕາຄືເກົ່າ ກັບມາແຕ່ທາງບ້ານນ້ອງບຸນມາ ນ້ອງອຶ່ງ ພີ່ນ້ອງ ມາຮອດພີ້ກະມືດຈະຄື ປາດທິໂທ ອ່ະ ມາເບິ່ງກ່ອນ ເບິ່ງວຽກເບິ່ງງານກ່ອນ ຮອດໃສຮອດຂັ້ນຕອນໃດແລ້ວ ນ້ອງໆເພິ່ນ ໂອ້ຍ ປູກະໂລຮອດພີ້ແລ້ວລຽບຮ້ອຍ ພີ່ນ້ອງເອີຍ ງາມພິລຶກພິລື ຊິແລ້ວແຫຼະພີ່ນ້ອງ ຍັງໜ້ອຍດຽວ ຜັງຊົງນີ້ ຍັງໜ້ອຍດຽວນີ້ ກະໂລບໍ່ພໍຊ້ຳ ບໍ່ຈັກເບິ່ງ ຢຽບໄດ້ບໍ່ນີ້ຮະ? ກ່ຽວກັບແປລະແຊໄດ້ນີ້ ເບິ່ງຊົງ ໃສ ບໍ່ມີຮອດຄົນຢູ່ເຮືອນບາດນີ້ ໄປເບິດແລ້ວບໍ່? ໄປເບິດແລ້ວ ອາດລາດ ມີຄົນຢູ່ເຮືອນຊ້ຳ ຢຽບໄດ້ບໍ່ຫຳນີ້? ຕົວໃດຢຽບໄດ້? ຕົວນີ້ກໍບໍ່ໄດ້ອີກນີ້ ຮະ? ອັນນີ້ບໍ່ຫາກະຕິດບໍ່? ເອົານີ້ໄວ້ນຳອ້າຍນະ ອັນນັ້ນກິນນະ ເອົາໄວ້ກ່ອນ ແມວເຈົ້າຊໍ້ໆ ໄປຊໍ້ອ້າຍແຕ່ທາງມາ ເກືອມັນລະບໍ່ຮື? ເບິ່ງ ເລັ່ງໄຟໜ້າຈໍກ່ອນ ຢູ່ກັບໃຜຫຳ? ຢູ່ກັບຜູ້ອື່ນສອງຄົນ. ອ້າວ ພໍ່ຊ່າງເດ້? ເມືອລະ. ເອົ້າ ພໍ່ຊ່າງເມືອ. ລາວເມືອເຮັດຫຍັງ? ເມືອຢ້ຽມເຮືອນລາວຕິ ຫຼາຍມື້ແລ້ວ. ບໍ່ເຫັນລາວຊ້ຳ ລາວບໍ່ຢູ່ຊ້ຳບໍ? ເບິ່ງເດີ ອັນນີ້ກໍບໍ່ໄດ້ຕິ ອ້າຍເບິ່ງນີ້. ໂດຍ ຍັງບໍ່ໄດ້ ຕົວນີ້ກໍຍັງບໍ່ໄດ້ເດ້. ຊິເຂົ້າທາງໃດບາດນີ້? ເພາະວ່າຊິເຂົ້າ ຕ້ອງເຂົ້າທາງພຸ້ນແຫຼະ. ຈອງຂວາງກໍໄດ້. ບໍ່ ດຽວນີ້ຢຽບໄດ້ບໍ່? ຢຽບໄດ້ຕົວນີ້. ໂອ້ ໃຈມັນພາດແທ້. ບໍ່ພາດດອກ. ງາມຢູ່ພີ່ນ້ອງເອີຍ ເຂົ້າທ່າຢູ່ ເຮືອນນ້ອງເພິ່ນນີ້. ຫັ້ນ ຫາຢຽບ. ແລ້ວມັນນີ້ ງາມ. ຮະ? ນີ້ມາທາງເຮົານີ້. ໃຊ້ອັນແຮ່ຊາຍສັ່ງມານີ້ບໍ່? ໂດຍ. ສັ່ງຊາຍພີ່ນ້ອງເອີຍ ບໍ່ລີສັ່ງຊາຍກັບສັ່ງປູນ. ເດ້ປູນ. ເບິດແລ້ວບໍ່ປູນ? ຍັງຢູ່. ສັ່ງຊາຍມາມື້ວານນີ້ ເພາະວ່ານ້ອງເພິ່ນວ່າຊາຍບໍ່ພໍ. ອ້າວ ມັນຄືຊິຫຼາຍແທ້ ມັນຍັງໜ້ອຍດຽວໜຶ່ງບາດ ເຫຼືອອັນນີ້ ອ້າຍເບິ່ງນີ້. ໂອ້ ສັ່ງຊາຍມາ ນ້ອງພັດໄຊໂທບອກວ່າຊາຍບໍ່ພໍ ຊາຍບໍ່ພໍຫົກສອບ ຊື້ເປັນສອບມາກໍໄດ້ ແຕ່ວ່າເອື້ອຍລາວບໍ່ມີເວລາໃຫ້ ລາວກໍເລີຍເອົາມາໃຫ້ເປັນເຄິ່ງລົດ ແລ້ວກະປູນຫ້າສອບບໍ ຫຼືຈັ່ງໃດນີ້ແຫຼະ. ບໍ່ລີຈ່າຍເງິນແລ້ວ ບໍ່ລີໂອນເງິນຈ່າຍຮຽບຮ້ອຍແລ້ວຕອນນີ້. ຮະ? ຮະ? ມາຜູ້ດຽວນີ້ແຫຼະ. ອັນນີ້ລາວທາສີແລ້ວບໍ່ຫຳ? ທາມື້ນີ້ບໍ່? ຮະ? ທາມື້ນີ້ບໍ່ນີ້ຫະ? ທາມື້ວານ. ແລ້ວເບິດເລີຍ. ມີນ້ຳໄດ້. ທາສີບານຮຽບຮ້ອຍແລ້ວ. ຂາວເດ້. ໂອ້ຍ ສີມັນກໍຢາກບາງໆໜ້ອຍໜຶ່ງ ຫຼືວ່າເຮົາຕ້ອງທາລຳອີກບໍ່ ຫຼືວ່າສ່ຳນີ້? ສີໂຕເຮືອນນີ້ກໍຍັງບໍ່ໄດ້ກັນ ທາງເທິງກໍຍັງບໍ່ໄດ້ກັນເນາະ ແຕ່ເລີ່ມທາສີບານແລ້ວ. ໃຊ້ບານນ້ອຍມັນພີ້ ບານນ້ອຍກໍທາແລ້ວນີ້. ບານນ້ອຍກໍທາແລ້ວຮຽບຮ້ອຍ. ຍັງຊິລຳອີກຢູ່ບໍ່ ຫຼືວ່າສ່ຳນີ້? ລາວເມືອຢ້ຽມເຮືອນຢ້ຽມຊານລາວແລ້ວວ່າຊັ້ນ ທາງພໍ່ຊ່າງເນາະ ພີ່ນ້ອງເນາະ. ເຈົ້າຫັນໄຟເຂົ້າໃນດູຫຳ ຫັນໄຟອັນນີ້ ມັນແຍ່ອ້າຍໂພດ. ໂອເຄ ຫັນເຂົ້າໄປໃນພຸ້ນ. ໂອເຄ ດຽວອ້າຍຊິຍ່າງມາທາງພີ້ ເພາະວ່າດຽວບໍ່ຢາກຢຽບກະໂຫຼລາວ. ຢຽບລິບປຸ້ຍແລ້ວ ຢຽບ. ພໍຢູ່ເນາະ ໂອ້ ໝ່ອງ ໂອ້ ໝ່ອງປະສົມນີ້ຈົນໜາ ພີ່ນ້ອງ ຈົນເປັນອຶ້ງຕຶງ ໝ່ອງປະສົມປູນເພິ່ນ. ກວດ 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 ປ້າ ຫົກໄປແລ້ວ ຕ້ອງອະນາໄມໃໝ່ແບບນີ້. ອັນນີ້ເຮັດບໍ່ທັນແລ້ວເດ້. ສີກໍຍັງຄືເກົ່າ ເພາະວ່າລາວຫາກະຕິດກະໂລ ພີ່ນ້ອງ ຕິດກະໂລກໍໃກ້ຊິແລ້ວແຫຼະ ຍັງບໍ່ຫຼາຍ. ໂອ້ ສະອາດຫູສະອາດຕາແທ້ບາດນີ້ເບິ່ງ. ໂອ້ ແຕ່ມັນເປັນຄົນລະສີໜ້ອຍໜຶ່ງກໍບໍ່ເປັນຫຍັງ. ລາວເຮັດຊື່ກັນເລີຍ ຕົວນີ້ກັບຕົວນີ້. ວ້າ ຫ້ອງຫົວໜ້າເພິ່ນງາມປະໂທ. ຢາແນວ ຢາແນວສີຂາວ ພີ່ນ້ອງເອີຍ. ນີ້ຫ້ອງທ້າວສາຍຟ້າຕອນນີ້. ພໍຢູ່ບໍ່ຢາແນວຫຳ? ພໍວ່າເຂົາບໍ່ ສະບາຍດີລູກ. ສະບາຍດີ. ກິນແລ້ວບໍ່ເຂົ້າແລງ? ຍັງ. ບໍ່ກິນກໍເອົາມາກິນ. ອ້າຍຊື້ປີ້ງໄກ່ມາໃຫ້. ໃຊ້ອັນໂຕເພິ່ນວ່າກະໂລບໍ່ພໍຊັ້ນນະ. ຍັງຈັກແຜ່ນ ຈັກແກັດ? ຕົວເທິງນີ້ບໍ່? ຫາກະໃສ່ມາທາງນີ້. ທ້າວປັດໄຊສົ່ງຫາຢູ່ມື້ນີ້. ອັນນີ້ໃສ່ ຫາກະໃສ່ຮອດຫັ້ນ ແລ້ວກໍໃສ່ຫັ້ນ ແຕ່ວ່າຍັງທາງເທິງພີ້ ໃສ່ທາງນີ້. ອັນ ນອນນຳກັນນີ້ບໍ່? ໃຜນອນຢູ່ນີ້? ອ້າຍ. ໃຊ້ຜູ້ສາວເດ້ ຄືບໍ່ຜູ້ສາວມາຫາ? ເມືອເລີຍ ເມືອແຕ່ດົນເລີຍ ແມ່ນບໍ່ໝູ່? ເອີຍ ອັນນີ້ລາວກໍທາແລ້ວ ອັນນີ້ເນາະ ອັນນີ້ບໍ່? ອັນຂອບວົງກົບ ພີ່ນ້ອງ ທາແລ້ວນີ້ ສີຂາວ ຂາວເປິນເວິນ. ລາວວ່າແລ້ວລະບໍ່ນີ້ຫຳ? ແລ້ວລະບໍ່ນີ້? ແລ້ວ ແລ້ວ ແລ້ວລະບໍ່? ຄືຊິແລ້ວລະຕິ. ຕິດບານມື້ອື່ນລະບໍ່? ເອີ ຕິດບານບໍ່? ແລ້ວຕອນນັ້ນກໍຍັງບໍ່ທັນໄດ້ຕິດບານໃຫຍ່ບໍ່? ບໍ່ ເບິ່ງເຈົ້າສ່ອງໄປພຸ້ນ ສ່ອງໄປພຸ້ນ ມື້ອື່ນ ມັນຊິແຍ່ອ້າຍ. ມື້ອື່ນລະບອງເສັດ ສິບອັນນັ້ນ. ນີ້ພີ່ນ້ອງ ກໍງາມເດ້ເນາະ ແຕ່ມັນຫົກນຳເຄື່ອງເດັກນ້ອຍນີ້ຊື່. ມື້ອື່ນລະບອງເສັດ ຕ້ອງເກັບໃໝ່ບາດເລີຍ. ເອົາປິດບໍ່ໄດ້ບາດນີ້ ນີ້ກໍໄດ້. ໃຊ້ ເຈົ້າເປີດໄຟເຈົ້າຫັ້ນ. ເອົາໝໍ້ນ້ອຍໆນີ້. ເຮົາວ່າເຈົ້າຊິເປີດໄຟ ບໍ່? ເອົາ ພີ່ເອົາປິດໃຫ້. ເບິ່ງໃຫ້ເບິ່ງ. ແນ່ ເຂົາປິດຕັ້ງຂ້າງບາດດຽວ. ງາມໄດ໋ພີ່ນ້ອງ ສະອາດຫູສະອາດຕາເລີຍສີນີ້. ເອົາຂຶ້ນແຜ່ນໜຶ່ງກໍພໍດີງາມຢູ່ ແຕ່ວ່າເຮືອນເບົາລີນີ້ຊິເອົາຂຶ້ນສອງແຜ່ນເດ້ ຊິຕໍ່ຂຶ້ນມາຮອດພີ້ເລີຍ. ແຕ່ວ່າແຜ່ນໜຶ່ງນີ້ກໍພໍດີງາມ. ພີ່ນ້ອງວ່າ ພີ່ນ້ອງບາງຄົນວ່າເປັນຫຍັງຄືເອົາອັນນີ້ຂຶ້ນເນາະ ແຕ່ແລ້ວແຕ່ຜູ້ມັກ ເພາະວ່າສ່ວນຫຼາຍທາງບ້ານເຮົານະ ເພິ່ນຊິເອົາຂຶ້ນ ເອົາແຜ່ນນີ້ຂຶ້ນ. ເວລາ ສົມມຸດວ່າເວລາແຂກຄົນມາແລ້ວ ເຮົາເອົາເສື້ອຜ້າມາອີງມານັ່ງຢູ່ນີ້ ມັນກະ ປູນມັນກະຊິບໍ່ກັດເສື້ອຜ້າ ມັນຊິຕິດກະໂຫຼ ແຕ່ວ່າມັນກະງາມເນາະ. ສີກະໂຫຼນີ້ກະເປັນນ້ອງນິວຊື້ມາ ແຕ່ວ່າເບົາລີເພິ່ນ ນ້ອງເພິ່ນກະຖາມເບົາລີວ່າເອົາສີຫຍັງ ເບົາລີກໍເລີຍວ່າຢາກໃຫ້ເອົາສີຂາວ. ມັນເບິ່ງເຂົ້າມາແລ້ວເຫັນບໍ່ ມັນສະອາດຫູສະອາດຕານະພີ່ນ້ອງເອີຍເນາະ. ກະເຂົ້າທ່າ ສະຫວ່າງສະໄຫວຄັກຢູ່. ສີມາ ຄັກໆນີ້ ສີວົງກົບຕົວນີ້ກະທາແຫຼະ. ແຕ່ວ່າມັນຍັງບໍ່ກິນຄັກປານໃດເນາະ ຍັງບໍ່ໜາ ບໍ່ໜາປານໃດ. ຊິຕິດກາງຄືນ. ນອນດີກວ່າ. ແຕ່ວ່ານ້ອງເພິ່ນເກັບເສື້ອຜ້າອີ່ຫຍັງອອກເບິດແລ້ວ ແມ່ນຊິສະອາດງາມເບິດເທົ່ານີ້ແຫຼະເຮືອນພີ່ນ້ອງເອີຍ. ຮະ ຫ້ອງຕົວນັ້ນຕິດແລ້ວບໍ່? ຍັງບໍ່ທັນໄປເບິ່ງ ອັນນີ້ໄປເບິ່ງນຳ. ລອງໃສ່ໄຟຕົວນີ້ເລີຍນີ້ ຢູ່ໃສ? ອັນນີ້ທາງໜ້າ. ໂອ້ ໂອ້ ນີ້ມັນຕ້ອງແບບນີ້ ຫ້ອງງາມ ອ້າຍມັກສຸດໃຈເລີຍແບບນີ້. ກະໂຫຼ ບໍ່ ກະໂຫຼສີຂາວນີ້ນະ ສີຂາວເຂົ້າມາແລ້ວ ມັນຮັບ ມັນສະຫວ່າງສະໄຫວພີ່ນ້ອງເອີຍ. ກໍຄືສ່ວນໂຕລະມັກສີຂາວນະ. ພີ່ນ້ອງບາງຄົນວ່າ ເປັນຫຍັງຄືເລືອກກະໂຫຼສີຂາວ ມັນເປື້ອນງ່າຍວ່າຊັ້ນ. ບໍ່ດອກພີ່ນ້ອງ ເພາະວ່າມັນເປັນກະໂຫຼມື່ນ ຕົວນີ້ ຖ້າເຮົາໝັ່ນທຳຄວາມສະອາດນີ້ ມັນຊິບໍ່ເປື້ອນ ມັນປັດງ່າຍຢູ່ແລ້ວ. ບໍ່ມີບັນຫາ. ໂອ້ ສະອາດຄັກເວີຍເນາະ ຂໍອະນຸຍາດ. ງາມ ຫ້ອງນີ້ງາມ. ເປັນອ້າຍຊິເລືອກຫ້ອງນີ້ແຫຼະອ້າຍ. ງາມແມ່ນບໍ່? ຫັ້ນ ອ້າຍວ່າແລ້ວກະໂຫຼນີ້ມັນບໍ່ມືດ ມັນເຂົ້າກັນ. ເຂົ້າກັບສີ ມັນເຂົ້າກັບສີເຮືອນເລີຍ ເຫັນບໍ່? ມັນງາມເດ້ພີ່ນ້ອງ ເຫັນບໍ່? ເຮົາເບິ່ງນຳກ້ອງກໍສ່ຳໜຶ່ງ ເບິ່ງຕົວຈິງ. ຄົນສາຍຈອບລອຍຄືເຈົ້ານີ້ຕ້ອງນອນຫ້ອງນອກ ເພິ່ນລັອກໃນແລ້ວກໍແລ້ວ ເຮົາຈະລອຍອອກຕອນໃດກໍແລ້ວໄປ. ງາມໆ ພີ່ນ້ອງ ຫ້ອງນີ້. ຄັນທີ່ຈອບລອຍກໍໃສ່ກະຕຽງຕົວນີ້ໄວ້. ເອົາມາປຸກອຽບ ສະຫວາດສະເຫວີຍຕົວນີ້ ເອົາທ່າເລີຍ. ມານັ່ງລົງ ມານັ່ງນຳກັນນີ້. ກິນບໍ່ເຂົ້າ? ແລ້ວແຕ່ ເອົາມາ ມານັ່ງນີ້ກ່ອນ ມານັ່ງນຳກັນນີ້ກ່ອນ. ອ້າຍຊິຄຸຍນຳ. ມີແຕ່ປະຕູຫັ້ນກະ ມັນເບິດແລ້ວຕິ ແນວຂົນເຂົ້າມາບັດນີ້ເນາະ. ອ້າຍວ່າຢາກປິດເລີຍກໍໄດ້ ແຕ່ບໍ່ຕ້ອງຫາ ບໍ່ຕ້ອງໃຫ້ລົດເຂົ້າ. ມັນມີບັນຫາເລື່ອງງົວອອກນີ້ນະພີ່ນ້ອງ ເລື່ອງງົວເລື່ອງຄວາຍອອກ ມັນກໍເລີຍບໍ່ຢາກຄັກປານໃດ. ໂອ້ຍເນາະ ປານແປ້ງ ບໍ່ເປັນຫຍັງ ມານັ່ງລົງ ມານັ່ງລົງ ແລ້ວຈັ່ງຊັກເອົາ. ເອົາ ມານັ່ງລົງ ເອົາ ໜີບໄມ້ ໜີບໄມ້ມັນດູ. ເອົາໄປທວກມັນ. ແຕ່ວ່າອ້າຍມັກຫ້ອງນີ້ ງາມສຸດອີ່ຫຼີຫາ. ມີແປ້ງຢູ່. ອ້າຍມັກອີ່ຫຼີຫ້ອງນີ້. ແມ່ນບໍ່ແປ້ງ? ບໍ່ ອັນ ຢາແນວ ຢາແນວ ລາວກອຍແນວໃດ ມັນຄືອອກຄັກແທ້? ກໍໃສ່ນ້ຳບໍ່ຈັກ. ກໍໃສ່ນ້ຳນັ້ນແຫຼະ. ບໍ່ ແຕ່ເກົ່າມັນແຫ້ງແລ້ວ ມັນກໍບໍ່ໄດ້ອອກຫຼາຍປານນີ້ນະ ຫຼືວ່າຍັງບໍ່ທັນປັດບໍ່? ຍັງບໍ່ທັນປັດຄັບ. ຫາຖູຊື່ໆ ມັນກໍຍັງອອກ ເພາະວ່າມັນສະອາດແຮງ. ມານັ່ງຢູ່ພີ່ນ້ອງເອີຍ ນີ້ສຸດເລີຍຫ້ອງນີ້ ກະໂຫຼນີ້ຖືວ່າສຸດແລ້ວ. ກັດເດ້ ຢ່າຫຍອກກັນ ຢ່າຫຍອກກັນ. ແຖວໜວດ. ກະໂຫຼເຮືອນເບົາລີກໍປະມານນີ້ແຫຼະ ກະໂຫຼເປັນຂຸ່ນໆ ແຕ່ວ່າມັນບໍ່ແມ່ນສີນີ້ ແຕ່ວ່າສີ ຊ່າງລະເມືອ. ເພິ່ນວ່າມື້ໃດຊິມາບັດນີ້? ມື້ອື່ນ. ມາສອງຄົນຄືເກົ່າບໍ່? ລົດຕິດບ້ານແລ້ວ ແລ້ວເຮົາກໍເມືອມື້ອື່ນ. ມັນກໍບໍ່ມີຫຍັງຕິມື້ອື່ນນີ້ບໍ່? ເລີຍ. ບໍ່ ສີເດ້ ທາງນອກເດ້ ຍັງບໍ່ທັນແລ້ວຢູ່. ສີຫຍັງ? ເອົ້າ ສີເປັນເສັ້ນນະເດ້ ຍັງບໍ່ທັນເຮັດຢູ່. ກັບອັນນີ້ເດ້ ລາວກໍຍັງບໍ່ທັນທາ. ໃຊ່ ເອົາ ປານນີ້ຫາກໍເລີ່ມທາບໍ່? ແປັບດຽວກໍໄດ້. ດຽວ. ມີແຕ່ມັນມີໄມ້ອີກບໍ່? ຫາໄມ້ມາແລ້ວໄປຂຸດຫຼັກໄວ້ຫັ້ນອີກ. ເອົາວັນທີ 6 ເລີຍຊະບໍ່ມື້ນີ້? ບໍ່ຕ້ອງໃຫ້ລົດເຂົ້າເລີຍ ປິດຕາຍເລີຍ. ບໍ່ ບໍ່ໄດ້. ມື້ນີ້ວັນທີ 6 ມື້ນີ້. ບຸນເນາະ ໄດ້. ຮະ? ມີຈັກມື້ວະ? ມີຫຍັງ? ມີ ບຸນຢູ່ໃສອີກ? ອີກສອງມື້ໜຶ່ງ. ແມ່ບ້ານກໍເຫັນແລ້ວນະ. ບຸນຫຍັງ? ບຸນຫຍັງ? ນີ້ເດ້ ພະເຂົາລົງມາ ມັນກໍຫຼາຍເລີຍມື້ນີ້ນະ. ບໍ່? ຕໍ່ໂທບອກ. ເຕັມໃນໂຮງຮຽນນະ ແຖວຫົນທາງນະເດ້ ບໍ່ລີ. ບັກຫຼາຍໜຶ່ງເລີຍ. ບຸນຫຍັງວະ? ບຸນອັນນັ້ນ 100 ວັນ. ບຸນ 100 ວັນ. ຢູ່ບ້ານນີ້? ໃນບ້ານນະ. ໄປ ບາງເທື່ອເຮົາກໍໄດ້ໄປ. ຢາກໄປກໍໄປ. ມື້ໃດມື້ມັນ? ໃນອີກສອງມື້ໜຶ່ງ. ຖ້າຜູ້ຊ່າງມີເງິນເຮົາກໍໄດ້ໄປ. ຜູ້ຊ່າງບໍ່ມີ. ເພິ່ນຊິເອົາໃຫ້ເຈົ້າບໍ່? ເອົາເງິນນຳຜູ້ຊ່າງນີ້ມາ 100,000 ບໍ່? ຢ້ານຜູ້ຊ່າງລະ ຈັ່ງວ່ານີ້ແຫຼະ ເພິ່ນມີບໍ່ມີກໍບໍ່ຈັກນຳແຫຼະ. ກໍມີຢູ່ແລ້ວຜູ້ຊ່າງນະ. ຮະ? ຜູ້ຊ່າງມີຢູ່ແລ້ວ ຊື້ເປັດໂຕລະ 300,000 ຍັງ ໂອ້ ຊື້ໄດ້. ລາວຊື້ຢູ່ໃສ? ເປັດໂຕລະ 300,000 ພຸ້ນ. ລາວຊື້ຢູ່ໃສຫຳ? ເຮົາກໍບໍ່ຮູ້. ແມ່ນບໍ່? ໂຕສາມ ເຈົ້າວ່າ 150,000. ສາມ ສາມໃສ ເປັດມັນກໍແພງແທ້ວະ. ເຮົາເປັນຄົນໄປຊື້ນະ ຈັບເອື້ອຍແຫຼະ. ບໍ່ ແມ່ນໃຊ່ບໍ່? ຫົວເລີຍ. ຊື້ໃຊ່ບໍ່ ຄືແພງ. ບັນຍາກາດຕອນ 8 ໂມງຕົງພໍດີ ມາຫານ້ອງໆເພິ່ນ ພີ່ນ້ອງເອີຍ. ຊ່ວງແລງເນາະ ຊ່ວງແລງໆ ບໍ່ໄດ້ມາຫຼາຍມື້ ບໍ່ລີກໍໄດ້. ໃຜມາຫາ? ຜູ້ສາວມາຫາ? ໝູ່ຢູ່ໃສ? ໃນບ້ານ. ແມ່ນບໍ່? ໃຜຫາ ໃຜ ໃຜ ໃຜ? ບອກເບິ່ງດູ. ແມ່ນບໍ່? ຊື່ຫຍັງ? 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 ໂອ້ ງາມເດ້ ອ້າຍເຫັນຫາ. ເພິ່ນມາຫຼິ້ນບໍ່? ໂດຍ. ມາຫຼິ້ນເມືອ? ໂດຍ ເພິ່ນມາແວະຫຼິ້ນຊື່ໆ. ບໍ່ແມ່ນໝູ່ເຂົາເອື້ອຍນັ້ນບໍ່ ທີ່ເຈົ້າພາອ້າຍໄປຫາບໍ່? ບໍ່ແມ່ນບໍ່? ໃສ? ເອົ້າ ເຈົ້າພາອ້າຍໄປຫາຕອນນັ້ນ ນ້ອງຫຍັງທີ່ລາວຢູ່ກັບປ້າແມ່ລາວຂາຍກົບນະ? ບໍ່ແມ່ນ. ນ້ອງເພິ່ນບໍ່? ຢູ່ໃນບ້ານພຸ້ນ ໃກ້ກັບພໍ່ເຖົ້າພຸ້ນ. ໂອ້ ພຸ້ນ ຢູ່ໃນພຸ້ນ. ໂດຍ. ງາມ ເວົ້າແລ້ວເວົ້າອີກກ່ອນ ງາມຫ້ອງນີ້. ຄັກໆໆໆ. ມື້ອື່ນເຮົາຊິປັດມັນ. ຢາກຍ້າຍມາໄດ້ນີ້ບໍ່? ປ່ຽນໃຈແລ້ວບໍ່? ຊິມາຢູ່ນີ້ບໍ່? ໂດຍ. ປະຕູມັນກໍມີສີ ເພາະວ່າຫ້ອງນີ້ນະເປັນຫ້ອງນອກໝູ່ ປະຕູຕ່າງຫາກ. ຖ້າໃນເຮືອນປິດແລ້ວກໍຄືແລ້ວ. ອັນນີ້ເຮົາອອກໄດ້ຕະຫຼອດຕອນນີ້ພີ່ນ້ອງ ປະຕູເຮົາເອງ. ປະຕູກໍມີສີ່ອັນພຸ້ນ. ປ່ອງຢ້ຽມນີ້ມີທາງນີ້ນຳ ທາງນີ້ນຳ. ແບບວ່າໄລຟ໌ສະໄຕລ໌ເລີຍນະ ສະບາຍໆ ພີ່ນ້ອງ ງ່າຍໆ. ເບິ່ງກ່ອນເດີ ບ່າວລີເບິ່ງກ່ອນ ມັນຊິມີຫຍັງອີກບໍ່ ຊິມາສົ່ງ. ຄືຊິບໍ່ມີແລ້ວແຫຼະ. ມີ ມີຫຍັງ? ໂອ້ໂຫ ດຽວຫຼິ້ນເລີຍ ດຽວກ່ອນ ຈັກໜ່ອຍ ຊິຫາມມັນກັບບຸນທະວີຈັກໜ່ອຍໄປ. ອາບໄດ້ນ້ຳ? ຍັງເລີຍ. ໂອ້ຍ ເອົາ ເອີຍ ມັນໜາວໂພດ. ຕົວນ້ອຍ ຈັກໜ່ອຍເດີ. ອ້າຍກໍຍັງບໍ່ໄດ້ອາບຄືນນີ້ນະ. ຄືນນີ້ອາບຢູ່ ຄືນນີ້ອາບຢູ່. ອາບແລ້ວເຮົາມື້ນີ້ ອາບແລ້ວມື້ນີ້ນະ ເຮົາອາບ. ເອົາໂຕໂລຂຶ້ນແຜ່ນໜຶ່ງ ແຕ່ວ່າພໍຊ່າງແລ້ວກໍໂອເຄໄດ໋ພີ່ນ້ອງ ສີໄມ້ລາຍມືລາວກໍຖືວ່າງາມໄດ້ ໃຊ້ໄດ້ຢູ່. ແຕ່ວ່າຢາແນວນີ້ ອ້າຍວ່າມັນຫຼາຍໂພດບໍ່ ມັນຄືອອກພິລຶກແທ້. ຍັງບໍ່ທັນ ຍັງບໍ່ທັນ ຍັງບໍ່ທັນແລ້ວເລີຍ. ເບິ່ງຕີນແຕ່ລະຄົນ. ຕ້ອງປັດບໍ່? ຕ້ອງລ້າງກ່ອນບໍ່? ໂອ້ລີພຸ້ນຫຼາຍນະ. ໂອ້ຍເນາະ ໃຊ່ ເຈົ້າວ່ານ້ອງເຈົ້າຊິມາ? ຍັງ. ເພິ່ນຢາກ ເພິ່ນແມ່ນມາແລ້ວນ້ອງເຮົາບັດນີ້ ບໍ່ມາແຫຼະ. ຖ້າມາພ້ອມແມ່ບໍ່? ໂດຍ. ພໍ່ເຖົ້າອອກມາຢູ່ບໍ່ ພໍ່ເຖົ້າ? ບໍ່ ລາວໄປວຽກລາວເລີຍ ຈັກລາວໄປໃສ. ຍາມໃດແມ່ຊິມາບັດນີ້? ຍັງບໍ່ຮູ້. ນີ້ນະ ວັນນີ້ນະ ເອົາແນວມາທົ່ວ. ຖືວ່າ ຊ່ຳນີ້ນະ ພໍດີຊ່ຳນີ້ນະ ເນາະ. ໃກ້ເຂົ້າມາ ຈໍ້ຈັ້ນເຂົ້າມາ ຈໍ້ຈັ້ນເຂົ້າມາ ລາຍເຮືອນນ້ອງເພິ່ນນີ້ ຖືວ່າງາມ ໃຊ້ໄດ້ລະດັບໜຶ່ງເລີຍ. ຈັກໜ່ອຍເຈົ້າກໍເມືອບໍ່ ບໍ່ດີມັນເລີຍ. ເມືອແລ້ວຈັກໜ່ອຍນີ້. ເຮັດກະໂຫຼງໝຸນເອົາໜ້ອຍ. ເຈາະເອົາບໍ່? ໂອ້ຍ ໜາວ. ຊື້ກັບເຂົ້າມາແວະຝາກຊຸມເຈົ້າຊື່. ເຈົ້າຂຶ້ນມາແຕ່ພຸ້ນບໍ່? ຮະ? ເຈົ້າຂຶ້ນມາແຕ່ພຸ້ນ. ມານີ້ ອອກມາແຕ່ບ້ານນາເພກນີ້. ແລ້ວເຈົ້າຄືບໍ່ແວ່ເຮືອນພໍ່ຊ່າງເດ້? ຮະ? ເຈົ້າຄືບໍ່ແວ່ເຮືອນພໍ່ຊ່າງ? ຊິແວ່ເຮັດຫຍັງ? ເອົາ ກໍນອນແລ້ວປານນີ້. ເຈົ້າບໍ່ເຮັດຫຍັງໃດ ລາວກໍເມືອນີ້. ບໍ່ ເຈົ້າບໍ່ເຫັນກັບລາວບໍ່? ລາວຂີ່ລົດຫຍັງເມືອ? ລົດຈັກ. ລົດຈັກແດງລາວຫັ້ນບໍ່? ໂດຍ. ລົດຊິງ. ຄືຊິໜາວແຫຼະ ລົດຈັກນະ. ເບິ່ງນີ້ກ່ອນແປັບໜຶ່ງ. ຄວາມໜາວໂຄດແຮງ. ໜາວແຮງອີ່ຫຼີມັນນະ. ເຢັນຄັກຢູ່. ຈັກອົງສານີ້? ເບິ່ງແລ້ວເບິ່ງອີກກ່ອນ. ເທົ່າໃດ? ເຫັນບໍ່? ບໍ່ດີເລີຍ. ໄມ່ຍອມຮັບ. ຕອນນັ້ນບໍ່ດີລາວໃສ່ ຕອນນັ້ນບໍ່ດີລາວຖ່າຍເຄື່ອງນີ້ ອັນນີ້ລາວຖ່າຍເຄື່ອງນັ້ນ ລາວປ່ຽນເຄື່ອງຖ່າຍ. ເທົ່າໃດວະ? 19 ອົງສາ. ອາຍະ ຈຳພໍ ມັນຈຶ່ງໜາວ. ຫາຜົມໄມ່ວ່າຫຼາຍຊັ້ນໂພດ. ໂອ້ ນີ້ ທ່ຽງຄືນນີ້ມັນຊິ 17 ອົງສາ. ບ່າຍໂມງ ບ່າຍ 2 ໂມງ ມັນຊິ 16 ອົງສາ, 4 ໂມງເຊົ້າ 15 ອົງສາ, 4 ໂມງເຊົ້າ 5 ໂມງເຊົ້າ 6 ໂມງເຊົ້ານີ້ ຄືລົດ ຄື ເຢັນ ລົດ ມັນຊິເຢັນ ເຢັນໄປເລື້ອຍໆ. ລົດນີ້ຄືມັນເຢັນໄດ໋ ເຢັນລົງ ເຢັນລົງ ເຢັນລົງເດ້. ລົດລົງແຮງເຢັນຂຶ້ນ ເຢັນຂຶ້ນແລ້ວນີ້. ອອກມາຈະເປັນສຽງຄໍແອບໂລດແລ້ວ. ມັນຊິເຢັນລົງເລື້ອຍໆ ເລື້ອຍໆ. ລົງໜ້ອຍໜຶ່ງ ສອງຄືນ ສອງຄືນເຮົາຍັງຮ້ອນນະມື້ຄືນນີ້. ເອົາມາໃສ່ 10 ມື້ ໜາວກວ່າມື້ຄືນອີກເດ້ມື້ນີ້ນະ. ມື້ຄືນຍັງອອກໄດ້ມື້ຄືນ. ອອກໄປໃສ? ນອນ ນອນອີກແລ້ວຫຼັບໄປ. ເຈົ້າອອກໄປແລ່ນຊະດອກ. ເຈົ້າມາແຕ່ໃສເຈົ້ານະ? ເຂື່ອນປາກຕໍ. ມາມື້ນີ້ບໍ່? ມື້ວານ ມື້ຊືນນີ້ແຫຼະ. ມື້ຄືນນີ້ນອນຢູ່ນີ້ບໍ່? ໂດຍ. ບໍ່ ອ້າຍກໍບໍ່ໄດ້ມາ 3-4 ມື້ແລ້ວບໍ່ຈັກ. ເດືອນໜຶ່ງ. ກໍຍັງເຫຼືອຕິດກະໂຫຼອີກໜ້ອຍໜຶ່ງກໍແລ້ວ ແລ້ວກໍເຫຼືອຫ້ອງໂຕນີ້ ຫ້ອງບຸນທະວີນີ້. ຫ້ອງເຮົາໂຕພີ້ໄດ໋. ແຕ່ວ່າຊິບໍ່ແມ່ນຫ້ອງບຸນທະວີແລ້ວບັດນີ້ ປ່ຽນໃຈຊິມາເອົາຫ້ອງນີ້ແຫຼະ ເຫັນຫ້ອງນີ້ງາມ. ໂອ້ຍ ຢາກໄດ້ຫ້ອງພີ້ບັດນີ້ ພີ່ນ້ອງເອີຍ. ບັດຕອນນັ້ນຫ້ອງນີ້ຍຸແລ້ວ ຕິດກະໂຫຼແລ້ວ ບໍ່ໄດ້. ເພິ່ນບໍ່ເອົາ. ອ້າວ ມັນຍັງ ອັນນີ້ບໍ່ແລ້ວເດ້. ປ່ຽນໃຈແລ້ວບັດ ມາລີເວົ້າ ມັນຍັງບໍ່ເຮັດໂຕນີ້ເຮີ້ຍ. ຕິດກະໂຫຼອີກໜ້ອຍໜຶ່ງແລ້ວ ແລ້ວກໍທາສີ ກໍຄືຈົບໄດ້ບັດ. ກະໂຫຼແລ້ວຫ້ອງ ຫ້ອງນັ້ນຫ້ອງດຽວ. ທາສີຕົວນີ້ນຳບໍ່? ໂດຍ. ຂອບນີ້ບໍ່? ໂດຍ. ທີ່ຍີ່ປຸ່ນ. ແຕ່ວ່າລາວເຮັດງາມເດ້ ຄັກຢູ່ລາວເຮັດ. ແມ່ນຫຍັງ? ແມ່ນຫຍັງລະບັດນີ້? ຕະຫຼົກແລ້ວ ຕະຫຼົກແລ້ວ. ຕົດບໍ່? ພໍແລ້ວ ພໍແລ້ວ. ຕະຫຼົກກົບເກື່ອນແຫຼະລາວອະ. ຄືອ້າຍເມືອພາໄດ້ບັດນີ້. ໂດຍ. ໂອ້ຍ ເວົ້າອີ່ຫຼີ ອ້າຍເມືອກ່ອນ ແມ່ອ້າຍກໍບໍ່ສະບາຍຢູ່. ຈັກໜ້ອຍຫົວ ຈັກໜ້ອຍຫົວຢູ່. ຫົວຫຍັງແຫຼະ? ຈັກເດ້. ເງິນທອງມີກັນໃຊ້ກັນຢູ່ບໍ່? ບໍ່. ພ້າວບໍ່ເລີຍພຸ້ນນະ. ເຮົາຖາມນຳພາສາເຮົານະ ເຮົາຢູ່. ມີບໍ່ເຈົ້າ? ມີເດ້ນີ້ນະ. ມີຢູ່ໜ້ອຍ ເອົາໄປໃຊ້. ຫັ້ນເດ້ ເຫັນບໍ່? ນຳມີເທົ່າໃດ? 600,000. ໂອ້ ມີນຳພາໃຊ້ 600,000 ພຸ້ນ. ຜູ້ນີ້ບໍ່ມີນຳໃຜເລີຍຜູ້ນີ້. ມີນຳພໍ່ຊ່າງ. ມີນຳພໍ່ຊ່າງ 100,000. ໂດຍ ເອົາໄປເຕີມ ແລ້ວມີນຳບ່າວນິວອີກ 150,000. ໂອ້ ໂອ້ ຝາກກິນດອກເບ້ຍນີ້ ພິລຶກພິລື. ແບບບ່າວນິວ ບ່າວນິວຊື້ຂະໜົມ. ບໍ່ໄດ້ມີແນວຈຳເປັນຊື້ຕິ? ບໍ່. ເອົາບໍ່ຈັກ 40-50 ໄວ້ໃຊ້? ຮະ? ບໍ່ຮູ້. ບໍ່ຮູ້. ເອົາບໍ່? ເອົາຢູ່. ເອົາຢູ່. ຄືວ່າມີຢູ່ນະ ພາໄຊ? ເອົາໄປເຕີມບັດ. ຄັນເຕີມບັດໃຫ້ແລ້ວບໍ່? ຫຼືວ່າຈັ່ງໃດ ຫຼືວ່າເອົາເງິນເອົາ? ເອົາໄປເຕີມບັດເອງ. ເນັດອີກສອງ ເນັດອີກ 3 ມື້ໜຶ່ງ ເນັດເຮົາຍົກເຈົ້າເບິດມື້. ເກີດໄວແທ້. ອ້າຍຊິແບ່ງໃຫ້ເດີ ຄົນລະໃບເດີ. ປະຢັດໃຊ້ປະຢັດສອຍເດີຫຳເອີຍ. ຊິໄປແບ່ງໃຫ້ຄົນລະໃບແລ້ວກໍພໍ. ແບ່ງໄວ້ໃຫ້ກ່ອນ. ຕໍ່ໄປນີ້ອ້າຍຢ້ານບາງທີບໍ່ໄດ້ແວະມາຫາ ກໍອາດຈະດົນໆ ບາງທີໄດ້ມາຫາ. ຊຸມເຈົ້າກໍຫາເບິ່ງເພິ່ງຕົວເອງໄດ້ບັດນີ້. ອ້າຍກໍບໍ່ໄດ້ມາເລື້ອຍໆເດ້ ຄືດຽວນີ້ກໍຍັງບໍ່ໄດ້ຄ່ອຍມາ. ດົນໆມາເທື່ອ. ເອົ້າ ຂອບໃຈເດີ. ຊິແບ່ງໃຫ້ເງິນຊ່ອຍເຈົ້າຫັ້ນແຫຼະ ເອົາໄປແບ່ງ ພໍໄດ້ໃຊ້ເດີ. ພໍໄດ້ເຕີມເງິນ ກະຈັ່ງວ່າກັນບາດແຫຼະ. ງົບນຳບ່າວລີກະຊິຍັງໄດ້ຢູ່ ແຕ່ຈ້າງລາວທາ ອັນຕິດອັນນີ້ແຫຼະພີ່ນ້ອງ. ອັນນີ້ອ້າຍນິວຈ່າຍແລ້ວຕິ? ຄິດອ້າຍນິວຈ່າຍແລ້ວບໍ່? ໂດຍ. ຄ່າຕິດກະໂຫຼນີ້ ຍັງ ໂຕນີ້ສອງຫ້ອງຈ່າຍແລ້ວ. ອໍ ຍັງໂຕນີ້ຕ່າງຫາກ. ໂດຍ. ຍັງ ຂອງບ່າວລີນີ້ຍັງຄ່າຕິດບານ 2,000 ຕິດບານປະຕູນີ້ ກັບທາສີ ທ ທາສີບານນີ້ຍັງ ທາສີບານ ທາສີບານປະຕູ ທາສີວົງກົບນະ ທັງເບິດຫັ້ນລ້ານສອງ ຍັງເຫຼືອ 4,000 ນຳບໍລີນະ ຕິດພໍ່ຊ່າງແລ້ວນະ. ຄ່າຕິດບານ 2,000 ຄ່າທາສີອີກ 2,000 ຕີໄປງ່າຍໆເລີຍ ປະມານນັ້ນ ພີ່ນ້ອງເອີຍ. ໃຫ້ເບິດຫັ້ນແລ້ວກໍ ແຕ່ບໍ່ລະມາໄລ່ເບິ່ງເງິນນະ ກໍເຫຼືອບໍ່ຫຼາຍ. ຈັກພີ່ນ້ອງວ່າໄດ້ເທກັນເປື້ອນໃຫ້ນ້ອງເພິ່ນບໍ່ ບໍ່ຊົງຊິໄດ້ເທຊ້ຳເນາະ. ເອົາ ແນວໃດກໍຈັ່ງວ່າກັນພີ່ນ້ອງ ດຽວອ້າຍຊິມາຢ້ຽມຢາມໃໝ່ເດີ. ໂດຍ. ຈັ່ງໃດກໍເບິ່ງແຍງກັນຫັ້ນແຫຼະ. ໂດຍ. ຢ່າຮ້າຍກັນໄດ໋ເຮີ້ຍ ຢູ່ນຳກັນກໍໄດ້ ຮັກແພງກັນ ນະຮະ. ຢ່າຕີກັນໄດ໋ ເຂົ້າໃຈບໍ່? ສະບາຍດີເດີ ສະບາຍດີ ຢູ່ດີມີແຮງພີ່ນ້ອງ. ເອົາ ແລ້ວຈັ່ງວ່າກັນ ມາຢ້ຽມນ້ອງໆເພິ່ນ. ເຮືອນຊານນີ້ກໍດຳເນີນການໄດ້ຊິແລ້ວຊິທົ່ວແລ້ວແຫຼະເນາະ. ໄປແລ້ວ ໄປປິດໃຫ້ດູ ເລັວໆ. ເອົາເລີຍ ປິດຄລິບ ປິດແລ້ວ ປິດມາ ປິດແລ້ວມາໃຫ້.